ສະບາຍດີເຈົ້າ ທ່ານຜູ້ຊົມໃນອາເມລິກາ, ແຄນາດາ, ອາລາສກາ, ຮາວາຍ, ສະມາຊິກ Good Idea TV ທີ່ເຄົາລົບທຸກທ່ານ. ວັນນີ້ແມ່ມົດຈະມາບອກຂ່າວເພີ່ມເຕີມ ຕອກຢ້ຳແຖມຄັ້ງໜຶ່ງ ເນື່ອງຈາກວ່າດຽວນີ້ເລື່ອງກະແສຂອງການໃຊ້ກັນຊາ ແລ້ວກໍຢາສະໝຸນໄພຫຍັງຕ່າງໆ ມັນກໍແຜ່ຫຼາຍໄປເນາະ. ຄົນໃຊ້ສື່ມືຖື ສື່ຫຍັງຕ່າງໆ ມັນກໍແຜ່ກະຈາຍໄປໝົດເລີຍ. ຕອນນີ້ໃນອາເມລິກາ, ແຄນາດາ, ອາລາສກາ, ຮາວາຍນີ້ບໍ່ໄດ້ເປັນຫ່ວງເລີຍ. ເປັນຫ່ວງຕອນນີ້ກໍຄືຂໍ້ຄວາມອິນບັອກນະເຈົ້າ ທີ່ມີພີ່ນ້ອງລາວ ແມ້ກະທັ່ງຈາກອອສເຕຣເລຍ, ຈາກຝຣັ່ງເສດ ໄດ້ຕິດຕໍ່ຂໍ້ຄວາມອິນບັອກມາ ແຕ່ວ່າຢາກຈະ ພູດເຖິງພີ່ນ້ອງລາວທີ່ຢູ່ໃນເມືອງລາວນະເຈົ້າວ່າ ຖ້າຈະຕິດຕໍ່ທາງແມ່ມົດນີ້ ຊ່ວງນີ້ອາກາດປ່ຽນ ຕິດຕໍ່ແມ່ມົດຈາກ ຖ້າທ່ານຢູ່ໃນເມືອງລາວ ຄືຕິດຕໍ່ໄປທາງທ່ານໝໍ ດຣ. ຈິນຕະນາ ໂດຍຕົງເລີຍ ບໍ່ຕ້ອງຕິດຕໍ່ມາທີ່ອາເມລິການະເຈົ້າ ຫຼືວ່າຕິດຕໍ່ມາທາງອິນບັອກ ເພາະວ່າຈະບໍ່ມີໃຜດູເລີຍ. ແລ້ວກໍຕອນນີ້ກໍໄດ້ບອກທາງທ່ານໝໍຈິນຕະນາວ່າ ພີ່ນ້ອງລາວນີ້ຫຼາຍຮ້ອຍຂໍ້ຄວາມເລີຍທີ່ອິນບັອກຖິ້ມໄວ້ ແລ້ວເພິ່ງຈະເຫັນນະເຈົ້າ. ຄືໂທໄປຫາທ່ານໝໍຈິນຕະນາ ເບີໂຟນໂທລະສັບ 020 5568 6499 ແລ້ວກໍເບີວັອດແອັບ 020 5944 8510. ດຽວຈະໃຫ້ເພິ່ນຂຶ້ນພາສາລາວໄວ້ຕົງຂ້າງໃຕ້ນີ້ເນາະ ເພື່ອຈະໄດ້ດູແລພີ່ນ້ອງລາວເຮົາ ເປັນການປຶກສາອະຫຍັງຟຣີໝົດທຸກຢ່າງນະເຈົ້າ. ບໍ່ໄດ້ວ່າ ໂອ້ຍ ວ່າຈະຕ້ອງມານັ່ງເລື່ອງຂາຍຢູກຂາຍຢາ ແຕ່ວ່າສາມາດປຶກສາໄດ້ທຸກຢ່າງ. ຄົນເຮົາບາງທີມັນກໍອຸກໃຈເນາະ ເຈັບປ່ວຍພະຍາດອະຫຍັງຕ່າງໆ ຢ່າງເงี้ຍ ແລ້ວກໍບໍ່ຮູ້ ບໍ່ມີໃຜເປັນທີ່ເພິ່ງ ບໍ່ຮູ້ຈະປຶກສາຫຍັງໃຜ. ທ່ານທີ່ຢູ່ເມືອງລາວກໍໄດ້ຝາກທາງ ດຣ. ຈິນຕະນາ ໃຫ້ໄດ້ເບິ່ງແຍງພີ່ນ້ອງລາວເຮົາ. ສະນັ້ນຝາກທ່ານຜູ້ຊົມໃນອາເມລິກາ, ແຄນາດາ, ອາລາສກາ, ຮາວາຍ ຝາກຈົດເບີທາງ ດຣ. ໝໍຈິນຕະນາໄວ້ວ່າ ຖ້າເກີດວ່າມີຍາດພີ່ນ້ອງຢູ່ເມືອງລາວເນຍ ຄືໂທໄປຫາທ່ານໝໍຈິນຕະນາເລີຍ ບໍ່ຕ້ອງໂທມາທີ່ອາເມລິກາ, ອາເມລິກາໂທກັບໄປເມືອງລາວ ມັນຈະໄດ້ຊ່ວຍອຳນວຍຄວາມສະດວກໃຫ້ນະເຈົ້າ. ຝາກໄວ້ສຳລັບການຕິດຕໍ່ພີ່ນ້ອງລາວທີ່ຢູ່ໃນເມືອງລາວ. ສ່ວນໃນອາເມລິກາ, ແຄນາດາ, ອາລາສກາ, ຮາວາຍ ກໍເບີເກົ່າເຈົ້າ ຕິດຕໍ່ທາງ Good Idea TV ເບີໂທຟຣີ 1888 634 566 1888 988 8933 ນະ ກໍ ຫຼືວ່າອິນບັອກມາທາງເຟສບຸກ ກໍຄືວ່າ Good Idea TV Fan Club ຕິດຕໍ່ໄດ້ງ່າຍສະດວກສະບາຍມາກ. ວັນນີ້ກໍມາຝາກຂ່າວໄວ້ເທົ່ານີ້ນະເຈົ້າ. ຂອບໃຈຫຼາຍໆເຈົ້າ. ສະບາຍດີ.